ພາໄປທ່ຽວບ້ານປ່າ ຂຶ້ນເຂົາ ທ່ຽວທຳມະຊາດ. ທ້ອງຟ້າສົດໃສ. ໄປໃສ? ນ້ຳຫຼາຍຄົນແທ້ ເຈົ້າຮອດນັ້ນ ດຽວຂ້ອຍບີບແຕຣໃຫ້ເດີ. ໂອ້ຍ ບີບແຕຣຕິເວີຍ. ຂ້ອຍບີບໄດ້ ດຽວຂ້ອຍບີບໃຫ້ ເພື່ອເຈົ້າຍິນ. ໂອ້ຍ ຄຸນຖ່າຍຢູ່ ຖ່າຍໃສ່ ອັນດີ ທາງເລາະຕາມເຂົາ. ເອົ້າ ເຈົ້າບໍ່ຮູ້ຈັກໝ່ອງຂຸນຄາມບໍ່? ບໍ່ ທາງຂຶ້ນຂຸນຄາມເວີຍ. ອີ່ຫຼ້າກໍບອກຢູ່ຕິ. ອຶບ ອຶບ ອາດຈະຂຶ້ນເຂົາແລ້ວ ອາດຈະຂຶ້ນເຂົາ ບີບແຕຣແລ້ວ. ອຶບ ບີບແຕຣ ບີບແຕ ບີບໄດ້ບໍ່? ເອີ ຂຶ້ນເຂົາ ຕື່ນເດ້. ເອີ ບີບສອງເທື່ອ. ຮະ? ປະຕູຫຍັງ? ປະຕູ ຖ້າຮອດປະຕູສີດຳ ບີບສອງເທື່ອຄືກັນບໍ່? ເອີ ນີ້ ເວລາຂະໜາດຂ້ອຍບໍ່ຮູ້ ຂ້ອຍບີບສອງເທື່ອ. ຂັບໂອຍ ດຽວຂ້ອຍຂັບຊ່ອຍມາ ຄົນຂຶ້ນເອງ. ໂອ້ຍ ຂັບເປັນເຮີ້ຍ. ບາງໜຶ່ງສຽງຄືລົດກອງ. ໂອ້ຍ ລົດມັນບືນແຮງເລີຍ ຂຶ້ນຊັ້ນສູງ. ສຽງຄືລົດກອງ ແຕ່ລົດໃຫຍ່ມັນຂຶ້ນຊັ້ນສູງ ບໍ່ໄດ້ຍິນສຽງ. ເອົາ ຫົວພູຊົນກັນເດ້ ຫົວພູຊົນກັນ ເຫັນບໍ່ລະ? ເຫັນຫົວພູຊົນກັນ. ພໍ່ລຸຍ ຖ້າຕອນຄ່ຳ ພໍ່ລຸຍ ຮະ? ຖ້າຕອນຄ່ຳປະຕູມັນກະຊິປິດບໍ່? ໂດຍ ປິດ. ຕອນຄ່ຳມັນ ເຂົາຄືບໍ່ໃຫ້ໄປຂຸນຄາມ? ສີແດງ. ຕອນໃຫຍ່ມາຄືຊິ ໄຕ່ ລອດໄຕ່ເຂົາມາ. ພໍ່ລຸຍ. ໂອ້ ບ້ານຢູ່ເລີຍເຂົາລູກນີ້ໄປ. ລູກບໍ່ມີພໍ່ ສູງສ່ຳເກົ່າເຈົ້າເວີຍ. ພູນະ ລົງໄປໄດ້. ເອີ ເອີເດ້. ໜາວ ໜາວ ໜາວ. ເອີ ບີບແຕຣນີ້ລະ. ອັນນີ້ມັນຄືງາມແທ້. ໃສ? ດອກເຫຼົ້າເວີຍ ດອກເຫຼົ້າເວີຍ. ມັນງາມຄ່ະ ມັນມີຫຼາຍພູນ. ພໍ່ລຸຍ ເອີ ພໍ່ລຸຍບີບສາມເທື່ອບໍ່? ເອີ ບໍ່ແມ່ນ ບີບແຕ່ພຸ້ນ ແລ້ວກໍມາບີບນີ້ ແລ້ວກໍບີບປະຕູ. ມັນຄືງາມ. ແມ່ດອກເຫຼົ້າເວີຍ. ພໍ່ລຸຍ ຖ້າບໍ່ບີບ ດອກເຫຼົ້າກໍງາມຕົວະ. ພໍ່ລຸຍ ຮະ? ຖ້າບໍ່ບີບໝ່ອງປະຕູມັນຊິເປັນອີ່ຫຍັງ? ເປັນຫຍັງເວີຍ? ປະຕູຊິປິດ. ເອີ ເຫັນບໍ່ລະພຸ້ນ ສູງ ເຫັນບໍ່? ອຸ້ຍ ຖ້າລົງນີ້ໂຄດສຽວ. ເອີ ໂອ້ນະ ເກືອບສູງເທົ່າທ້ອງຟ້າເລີຍ. ເອີ ໂອ້ ເຫັນບໍ່ ບັກສູງນີ້. ເອ້ ຢາກເຂົ້າປະຕູແລ້ວ ເຈົ້າຂັບຊ້າ. ເອີ ລົງເຂົາກ່ອນຊິເຂົ້າບ້ານ. ອັນເດ ຮອດແລ້ວຫັ້ນ. ກ່ອນຊິເຂົ້າບ້ານຕ້ອງຜ່ານປະຕູຫີນ. ປະຕູຫີນນະ. ປະຕູເມືອງ ປະຕູເຂົ້າເມືອງ ໄທ. ເອີ ປະຕູພໍ່ຜາເມືອງ. ຫີນເປັນແບບນີ້ເຂົາກໍສ້າງໄປໂລດ. ເອີ. ແຕນີ້ລະ. ບີບແຕເອົາໄດ້ບໍ່? ບີບແຕບອກເພິ່ນເລີຍ. ຄື ບີບໄດ້ບໍ່? ບໍ່ເລີຍ. ໄຫວ້ຫຼວງພໍ່ຜາເມືອງກ່ອນ. ຖ່າຍລະ. ແລະມີຕາຍເນາະ. ດຽວຊິພາເລາະຊົມບັນຍາກາດລອບໆປະຕູຜາເມືອງ. ໝ່ອງນີ້ຈະເປັນໄຫເງິນໄຫທອງ ເປັນບໍ່ໄຫເງິນໄຫທອງ. ຊິເປັນຖ້ຳລົງໄປເລິກ. ບັນຍາກາດລອບໆ ນະ. ລອບໆປະຕູຜາເມືອງ. ບໍ່ ໄຫເງິນໄຫທອງ ເຫັນບໍ່? ບັນຍາກາດໜ້າທ່ຽວ ປະຕູເຂົ້າບ້ານ. ໄປ ຂຶ້ນລົດ ເດີນທາງ. ນີ້ ເອົາ ໂອ້ຍ ຂ້ອຍນັ່ງບໍ່ໄດ້ ຫຍັບໄປ. ແນວຕິເວີຍ. ໂອ້ຍ ນ້ຳ 112 112 ແລ້ວ. ໂອ້ ບັນຍາກາດໜາວຂະໜາດ. ເດີນທາງຕໍ່ອີກ 6 ກິໂລ ເຖິງບ້ານ. ບັນຍາກາດ ໂອ້ ເສົາລົ້ມ. ໂອ້ ຕົ້ນໄມ້ລົ້ມທັບທາງເລີຍ. ເປັນຈັ່ງໃດລະ? ຮະ? ເປັນຈັ່ງໃດ? ອັນນີ້ເຫັນບໍ່? ຮະ? ຕົ້ນໄມ້ທາງເຂົາຕັດອອກແລ້ວ. ລົມຂ້າງທາງເຂົາກໍເລີຍຕັດແຖວນີ້ແລ້ວກໍບໍ່ໄຫວ. ຊົມວິວຂ້າງທາງ. ບໍ່ເລີຍ. ເປັນຫຍັງມັນຄືລົ້ມ? ໄຟໄໝ້ເຮີ້ຍ. ມັນກໍເລີຍຢູ່ບໍ່ໄດ້. ເສົາໄຟຫັກເດ້ ເຫັນບໍ່? ບໍ່ແມ່ນມັນຢູ່ຄືກັນບໍ່? 122 ປຶບ. ເຄື່ອງບິນ ຄືໜັງ ຄືນັ່ງດີ ໆ ແລ້ວ ແຕ່ຝົນຕົກນີ້ ໜໍ່ໄມ້ອອກເຕັມເລີຍນີ້. ໂອ້ ໜໍ່ໄມ້ກຳລັງເກີດເຮີ້ຍ ກຳລັງຂຽວ. ໂອ້ ຖ້າມີເຂົາໄປເກັບປະຕູ ເກັບໄປແກງເອົາເວີຍ. ໃກ້ຈະເຖິງໝູ່ບ້ານແລ້ວ. ໂຢ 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 ຍ່າງ ນັ່ງດີໆຕິ ຢ່າໄປຂ້າມແນວນັ້ນ. ເຈັບບໍ່ລະ? ເຈັບ. ໂອ້ຍ ຢ່າໄປຂ້າມແນວມັນ ລົດມັນໂຕນຫຼຸມ. ປຶບ ປຶບ ປຶບ. ຂ້ອຍນັ່ງບໍ່ໄດ້ເນາະ. ໂອ້ຍ. ປິວ ແວວ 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 ແວວ. ພໍ່ລຸຍ ຖ້າມັນມີສຽງ ຖ້າມັນມີປ້າຍບີບແຕ ຄ່ອຍ ບີບແຕຕິເວີຍ. ບີບໄດ້ບໍ່? ປຶບ ຮອດບ້ານແລ້ວ. ຈັກໜ້ອຍກໍຮອດບ້ານ. ພໍ່ລຸຍ ພໍ່ລຸຍ. ຮະ? ເອົາກະຈົກຂຶ້ນໜ້ອຍ. ປັດ ປັດ ຈຶບ ຈຶບ ຂີ່ລົດຜ່ານໄປມັນຄືໃຫຍ່. ຫາໄປຈັກເວີຍ. ລົດມັນເຫຼືອ. ມີທາງບີບອີກໄໝ? ມີອີກໄໝ? ມີອີກໄໝ? ມີທາງບີບອີກໄໝ? ເບິດແລ້ວ. ໂອ້ຍ ຮອດບ້ານແລ້ວ. ບູ້ ເຫັນແຕ່ຫຼັງຄາບ້ານນ້ອຍໆ ໄກໆ ເຫັນບໍ່ລະ? ໂອ້ຍ ຢາກຂຶ້ນເຄື່ອງບິນເນາະ. ໂອ້ ເຫັນແຕ່ຫຼັງຄາບ້ານໄກໆ. ຢາກຂຶ້ນ ໄປໃສ? ດຽວເພິ່ງບໍ່? ມາໂລດບັກຫອນ. ເຈົ້າເຮົາຄືບໍ່ຂີ່ລົດງ່າຍໆ ຫິວນອນບໍ່? ຫິວນອນ. ແມ່ເຊົ້າຢູ່ ເຈົ້າຄືບໍ່ມາແມ່ເຊົ້າກໍໄດ້ ຮອດທ່ຽງ. ໂອ້ ບ້ານນີ້ພູເຂົາລ້ອມຮອບ. ອຸ້ຍ ອັນນັ້ນມັນຄືທໍລໍພູເຂົາ ໜ້າຜາເດ້. ຖ້າສົມມຸດຄົນຢູ່ເທິງລົງມາບໍ່ໄດ້ເດ້. ມັນຊິລົງມາໄດ້ ສູງນີ້. ນະ ເຖິງລານເຄື່ອງບິນແລ້ວ ເຫັນບໍ່ລານເຄື່ອງບິນລະ? ມອງຈະບໍ່ດີລານເຄື່ອງບິນ. ລານເຄື່ອງບິນບໍ່? ຕອນນີ້ມາເບິ່ງເຄື່ອງບິນ. ຮະ? ຖ້າສົງການມັນກະຊິລົງມາບໍ່? ລານເຄື່ອງບິນ. ເຂົາຊິມາບໍ່? ມາ ເຂົາມາຕາກມັນຢູ່ລານ. ເຂົາຮອບບ້ານ. ເຂົາມາຕາກມັນຢູ່ນີ້ ເຫັນບໍ່ມັນ? ມັນຄືມີ ມັນຈະຄືຈັ່ງມີຫຼາຍອັນ ຄືເຫັນອັນດຽວ. ລານເຄື່ອງບິນ. ນີ້ຄືໝູ່ບ້ານຂອງฉัນ. ໝູ່ບ້ານອີຫຼ້າບໍ່ລະ? ບໍ່ແມ່ນ. ບ້ານໃຜຊະ? ບ້ານເຈົ້າ. ໂອ້ຍ ອີຫຼ້າບໍ່ມາຢູ່ນຳພໍ່ບໍ່? ບໍ່ເລີຍ. ຮະ? ໄປຢູ່ ມາຢູ່ນຳພໍ່. ຮອດແລ້ວ ເຖິງບ້ານແລ້ວ. ວັດຫຼວງປູ່ລວຍ. ໃສຫຼວງປູ່ລວຍ? ຢູ່ພີ້. ແມ່ນບໍ່? ແມ່ນຕົວະ ຂ້ອຍອ່ານ ມັນມີປ້າຍທາງຢູ່. ແມ່ນບໍ່? ຍິນດີຕ້ອນຮັບ ໝູ່ບ້ານໂນນຂາມ. ໃນຍິນດີຕ້ອນຮັບ. ຮອດບ້ານແລ້ວ. ກຳລັງຮອດ. ຮຽນບັນຊີເມືອງ ປ້າ. ໂອ້ຍ ເຫັນບໍ່? ມັນຫຼາຍ ຄວາຍຫຼາຍ ໝູ່ບ້ານມີເຂົາຮອບໆ. ບໍ່ ສູນເດັກ. ເອົາ ເຂົາມາຮຽນແລ້ວບໍ່? ເຂົາມາຮຽນແລ້ວບໍ່? ເຂົາໄປຮຽນແລ້ວເຮີ້ຍ. ມີເຈົ້າແລ້ວຂາດຮຽນເຮີ້ຍ.